າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ສະບາຍດີເບິດທຸກໆຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ບົດຮຽນມື້ນີ້ ແລະ ຂ້າພະເຈົ້າເອງ ນາງ ວັນເພັງ. ບົດຮຽນມື້ນີ້ພວກເຮົາຈະໄດ້ຮຽນກ່ຽວກັບໄວຍາກອນໃນພາສາຫວຽດ. ໄວຍາກອນທີ່ພວກເຮົາຈະໄດ້ຮຽນມື້ນີ້ແມ່ນ Cách hỏi về kinh nghiệm đã chấm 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 bao giờ chưa hay là đã chấm chấm lần nào chưa. ແລ້ວລາຍລະອຽດເນື້ອໃນເປັນແນວໃດນັ້ນ ພວກເຮົາເຂົ້າໄປເບິ່ງນຳກັນເລີຍ. Cách hỏi về kinh nghiệm. Cách hỏi về kinh nghiệm. ວິທີຖາມກ່ຽວກັບປະສົບການ, ປະສົບການໃນການເຮັດອັນໃດອັນໜຶ່ງໃນອະດີດເນາະ. ແລ້ວຢູ່ນີ້ຈະມີສອງໂຄງສ້າງ ຄືຫວຽດຈະໃຊ້ຄຳວ່າ đã chấm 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 bao giờ chưa ກັບ đã ແລ້ວກະ chấm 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 lần nào chưa. ສອງໂຄງສ້າງນີ້ແປເປັນພາສາລາວແມ່ນ ເຄີຍ ຈ້ຳໆໆໆ ແລ້ວບໍ ຫຼືວ່າເຄີຍ ຈ້ຳໆໆ ແລ້ວກະ ຈັກເທື່ອແລ້ວບໍ. ບັດນີ້ພວກເຮົາໄປເບິ່ງໂຄງສ້າງນຳກັນ. ໂຄງສ້າງເວລາຖາມຈະມີສອງຮູບແບບເນາະ ຄືຮູບແບບທີໜຶ່ງແມ່ນຈະມີ chủ ngữ ບວກໃສ່ຄຳວ່າ đã ແລ້ວກະບວກໃສ່ động từ, động từ ບວກໃສ່ ຈ້ຳໆໆ ນີ້, ບ່ອນຈ້ຳໆ ນີ້ລະແມ່ນເນື້ອໃນທີ່ພວກເຮົາຈະຖາມ ແລ້ວກະລົງທ້າຍດ້ວຍຄຳວ່າ bao giờ chưa, bao giờ chưa. ແລ້ວຢູ່ໃນຄຳວ່າ bao giờ chưa ນີ້ ພວກເຮົາສາມາດໃຊ້ຄຳວ່າ lần nào chưa, lần nào chưa ມາແທນໃສ່ໄດ້. ແລ້ວໂຄງສ້າງທີສອງແມ່ນ chủ ngữ ບວກໃສ່ đã bao giờ ບວກໃສ່ động từ ແລ້ວກະບວກໃສ່ ຈ້ຳໆໆ ແລ້ວລົງທ້າຍດ້ວຍຄຳວ່າ chưa. ແລະ ຢູ່ບ່ອນ đã bao giờ ນີ້ ພວກເຮົາກໍສາມາດໃຊ້ຄຳວ່າ đã lần nào, đã lần nào ມາໃສ່ແທນກະໄດ້ເນາະ. ເຊິ່ງວ່າສອງໂຄງສ້າງນີ້ ຖ້າຈະແປເປັນພາສາລາວ ໂຄງສ້າງທີໜຶ່ງແມ່ນຈະມີຄຳຕົວຕັ້ງ ບວກໃສ່ຄຳວ່າເຄີຍ ແລ້ວກະບວກໃສ່ຄຳກຳມະ ແລະ ບວກໃສ່ເນື້ອໃນທີ່ພວກເຮົາຈະຖາມ ແລ້ວກະລົງທ້າຍດ້ວຍຄຳວ່າ ແລ້ວບໍ, ຈັກເທື່ອລະບໍ. ທີ່ຈິງແລ້ວຄຳວ່າ bao giờ chưa ນີ້ກະແປວ່າ ເຄີຍອີ່ຫຍັງລະບໍ ຈັ່ງຊີ້ເນາະ. ບັດນີ້ໂຄງສ້າງທີສອງແມ່ນຈະມີ chủ ngữ, chủ ngữ ລະແມ່ນຄຳຕົວຕັ້ງ ບວກໃສ່ຄຳວ່າ đã bao giờ chưa ເຄີຍ ແລ້ວກະຕາມດ້ວຍຄຳກຳມະ ແລ້ວກະບ່ອນຈ້ຳໆ ນີ້ ແລ້ວລົງທ້າຍດ້ວຍຄຳວ່າ ຫຼືຍັງ ແລ້ວບໍ ຫຼືວ່າ đã lần nào, đã lần nào ກໍເຄີຍຈັກເທື່ອ, ເຄີຍຈັກເທື່ອ ຫຼືວ່າໄດ້ຈັກເທື່ອລະບໍ. ແລ້ວບັດນີ້ເວລາຕອບກໍຈະມີສອງໂຄງສ້າງ ຄືໂຄງສ້າງທີໜຶ່ງແມ່ນເວລາຕອບແບບຢືນຢັນ. ຖ້າເຮົາຢືນຢັນວ່າຜ່ານມາຫັ້ນນະ ເຮົາເຄີຍເຮັດສິ່ງທີ່ເຂົາເຈົ້າຖາມຫັ້ນແລ້ວ ເຮົາຈະຕອບວ່າ rồi ແລ້ວກໍຕາມດ້ວຍ chủ ngữ ແລ້ວກໍບວກໃສ່ đã. ຫຼັງຈາກຄຳວ່າ đã ນີ້ ພວກເຮົາສາມາດຕື່ມຄຳວ່າ từng ໃສ່ໄດ້ từng ແລ້ວກໍຕາມດ້ວຍ động từ ແລ້ວກໍແມ່ນເນື້ອໃນທີ່ເຂົາເຈົ້າຖາມຫັ້ນ ແລ້ວກໍລົງທ້າຍດ້ວຍຄຳວ່າ rồi. ບັດນີ້ຖ້າຍັງ ພວກເຮົາຈະຕອບວ່າ chưa ແລ້ວກໍ chủ ngữ ບວກໃສ່ຄຳວ່າ chưa bao giờ ບວກໃສ່ động từ ແລ້ວກໍຕາມດ້ວຍເນື້ອໃນທີ່ເຂົາເຈົ້າຖາມມາຫັ້ນ. ອັນນີ້ຈະເປັນໂຄງສ້າງແບບຕອບແບບປະຕິເສດວ່າຜ່ານມາຫັ້ນນະ ເຮົາຍັງບໍ່ເຄີຍເຮັດໃນສິ່ງທີ່ເຂົາເຈົ້າຖາມຫັ້ນ. ແລະ ໂຄງສ້າງນີ້ ຢູ່ບ່ອນ bao giờ chưa ນີ້ນະ ເຮົາສາມາດຄຳວ່າ chưa lần nào ກໍໄດ້ chưa bao giờ ຫຼື chưa lần nào ກໍໄດ້ຄືກັນ. ແລະ ບັດນີ້ວິທີທີສອງຈະມີຄຳວ່າ chưa ແລ້ວກໍຕາມດ້ວຍ chủ ngữ ແລ້ວກໍຕາມດ້ວຍຄຳວ່າ chưa ແລ້ວກໍ động từ ແລະ ເນື້ອໃນທີ່ເຂົາເຈົ້າຖາມຫັ້ນ. ໝາຍຄວາມວ່າວົງເລັບແບບນີ້ກັບແບບນີ້ຫັ້ນນະ ໝາຍຄວາມວ່າເຮົາອາດຈະໃສ່ເນື້ອໃນທີ່ເຂົາເຈົ້າຖາມ, ເຮົາອາດຈະລຶ້ງຄືນກໍໄດ້ ຫຼືວ່າເຮົາບໍ່ລຶ້ງຄືນກໍໄດ້ ແລ້ວກໍລົງທ້າຍດ້ວຍຄຳວ່າ bao giờ ຫຼືວ່າ lần nào ກໍໄດ້. ອັນນີ້ຈະເປັນໂຄງສ້າງເວລາຖາມ ແລະ ເວລາຕອບ ໃນເວລາທີ່ເຮົາຖາມເຖິງປະສົບການໃນການເຮັດອັນໃດອັນໜຶ່ງໃນອະດີດ. ແລ້ວໃນການຖາມນີ້ ມັນກໍຈະມີຂໍ້ຄວນເອົາໃຈໃສ່ຂອງມັນ, ພວກເຮົາໄປເບິ່ງນຳກັນເນາະ. ຈຸອີ ຢູ່ນີ້ຈະແປວ່າເອົາໃຈໃສ່, ໝາຍຄວາມວ່າຂໍ້ທີ່ເຮົາຄວນເອົາໃຈໃສ່. ບາດນີ້ຂໍ້ທີ່ເຮົາຄວນເອົາໃຈໃສ່ ຂໍ້ທີໜຶ່ງ ເຂົາເຈົ້າເວົ້າວ່າ Người ta có thể trả lời câu hỏi này một cách ngắn gọn bằng rồi với câu khẳng định và chưa với câu phủ định. ຈະແປວ່າ ເຂົາເຈົ້າສາມາດຕອບຄຳຖາມນີ້ແບບກະທັດຮັດ ດ້ວຍຄຳວ່າ rồi ທີ່ແປວ່າເຄີຍ, với câu khẳng định ໃນປະໂຫຍກທີ່ແບບຢືນຢັນ ແລະ ຄຳວ່າ chưa với câu phủ định ໝາຍຄວາມວ່າຖ້າເຮົາເຄີຍແລ້ວ, ຜ່ານມາເຮົາເຄີຍເຮັດອັນໃດອັນໜຶ່ງ ຄືດັ່ງທີ່ເຂົາເຈົ້າຖາມແລ້ວ, ເຮົາສາມາດຕອບວ່າ rồi ກໍໄດ້ ຫຼື ຖ້າເຮົາຍັງບໍ່ເຄີຍ, ເຮົາກໍຕອບສັ້ນໆວ່າ chưa ເທົ່ານັ້ນ. ບາດນີ້ຂໍ້ຄວນເອົາໃຈໃສ່ທີສອງ ເພິ່ນວ່າ Sau đã, người ta có thể sử dụng thêm từng hoặc không sử dụng. ຈະແປວ່າ ຫຼັງຈາກຄຳວ່າ đã ທີ່ແປວ່າເຄີຍນີ້ນະເນາະ, ເຂົາເຈົ້າອາດຈະໃຊ້ຄຳວ່າ từng ເພີ່ມໃສ່ກໍໄດ້ ຫຼືວ່າບໍ່ໃຊ້ກໍໄດ້. ໝາຍຄວາມວ່າໃນພາສາຫວຽດ ຫຼັງຈາກຄຳວ່າ đã ນີ້ນະ, ເຂົາເຈົ້າອາດຈະໃສ່ຄຳວ່າ từng ໃສ່ທາງຫຼັງຂອງຄຳວ່າ đã ກໍໄດ້ ຫຼືວ່າບໍ່ໃສ່ກໍໄດ້. ບາດນີ້ພວກເຮົາໄປເບິ່ງຕົວຢ່າງນຳກັນ. Ví dụ là ຕົວຢ່າງ. ຕົວຢ່າງທີໜຶ່ງ Anh đã đi Nhật Bản bao giờ chưa? Anh đã đi Nhật Bản bao giờ chưa? ຈະແປວ່າ ອ້າຍເຄີຍໄປຍີ່ປຸ່ນຈັກເທື່ອລະບໍ່? ຫຼືວ່າອ້າຍເຄີຍໄປຍີ່ປຸ່ນລະບໍ່? ຖ້າເຮົາເຄີຍໄດ້ໄປລະເດ? ຖ້າເຮົາເຄີຍໄດ້ໄປແລ້ວ ເຮົາກໍຕອບວ່າ Rồi, anh đã đi Nhật Bản rồi. Rồi, anh đã đi Nhật Bản rồi. ຈະແປວ່າເຄີຍແລ້ວ. ແລ້ວຄຳວ່າ rồi ຢູ່ນີ້ ເວລານີ້ມັນຈະແປວ່າເຄີຍ, ເພາະວ່າຄຳຖາມມັນຖາມວ່າເຄີຍໄປລະບໍ່ເດເນາະ. ເພາະສະນັ້ນ ຢູ່ນີ້ rồi ຈະແປວ່າເຄີຍ, ເຊິ່ງວ່າບໍ່ແປວ່າແລ້ວແລ້ວເນາະ, ຈະແປວ່າເຄີຍແລ້ວ. Anh đã đi Nhật Bản rồi ກໍອ້າຍເຄີຍໄປຍີ່ປຸ່ນແລ້ວ. ແຕ່ຖ້າວ່າຍັງເດ? ຖ້າຍັງ ເຮົາກໍຕອບວ່າ Chưa, anh chưa bao giờ đi Nhật Bản. Chưa, anh chưa bao giờ đi Nhật Bản. ຈະແປວ່າ ຍັງ, ອ້າຍຍັງບໍ່ເຄີຍໄປຍີ່ປຸ່ນເນາະ. ບາດນີ້ຕົວຢ່າງທີສອງ Em đã bao giờ xem xiếc ở Lào chưa? Em đã bao giờ xem xiếc ở Lào chưa? ຈະແປວ່າ ນ້ອງເຄີຍໄດ້ເບິ່ງ, ເບິ່ງຢູ່ນີ້ເນາະ, xiếc ແມ່ນກາຍະສິນ ຢູ່ລາວລະບໍ່? ບາດນີ້ຖ້າຍັງບໍ່ເຄີຍ ເຮົາກໍຕອບວ່າ Chưa, em chưa bao giờ xem. ກໍແປວ່າຍັງ, ນ້ອງຍັງບໍ່ເຄີຍເບິ່ງ. ແຕ່ຖ້າເຮົາເຄີຍແລ້ວ ເຮົາກໍຕອບແບບສັ້ນໆວ່າ Rồi ạ, rồi ạ ກໍຈະແປວ່າເຄີຍແລ້ວ, ເຄີຍແລ້ວເນາະ. ạ ຢູ່ນີ້ແມ່ນເຮົາຕື່ມໃສ່ເພື່ອສະແດງຄວາມນັບຖືຊື່ໆ, ເພາະວ່າຜູ້ຖາມເຮົາຫັ້ນຈະເປັນຜູ້ທີ່ອາຍຸສູງກວ່າ. ເພາະສະນັ້ນເວລາຕອບເຮົາຈະມີຄຳວ່າ ạ ໃສ່ ເພື່ອສະແດງຄວາມເຄົາລົບນັບຖື. ບາດນີ້ຕົວຢ່າງທີສາມ Chị đã lần nào cưỡi voi chưa? Chị đã lần nào cưỡi voi chưa? ຈະແປວ່າ ເອື້ອຍເຄີຍໄດ້ຂີ່ຊ້າງຈັກເທື່ອລະບໍ່? ບາດນີ້ຖ້າສົມມຸດວ່າເຄີຍຂີ່ແລ້ວ, ເຄີຍແລ້ວ ເຮົາກໍຕອບວ່າ Rồi, rồi, chị đã từng cưỡi nhiều lần rồi. ຈະແປວ່າ ເຄີຍແລ້ວ, ເອື້ອຍເຄີຍໄດ້ຂີ່ຫຼາຍເທື່ອແລ້ວເນາະ. ແຕ່ຖ້າຍັງເດ? ຍັງກໍສາມາດຕອບແບບສັ້ນໆວ່າ Chưa, chưa ຕອບແບບສັ້ນໆກໍໄດ້ເນາະ. ເພາະວ່າເມື່ອກີ້ເຂົາເຈົ້າໄດ້ເວົ້າຢູ່ໃນຂໍ້ຄວນເອົາໃຈໃສ່ແລ້ວວ່າ ເຮົາສາມາດຕອບຄຳຖາມແບບນີ້ດ້ວຍຄຳຕອບແບບສັ້ນກະທັດຮັດ, ກໍຄືເຮົາສາມາດຕອບຄຳວ່າ rồi ກັບຄຳຕອບທີ່ວ່າເຮົາເຄີຍແລ້ວ ຫຼືວ່າຄຳຕອບທີ່ວ່າຢືນຢັນ ແລະ ເຮົາສາມາດຕອບຄຳວ່າ chưa ກັບຄຳຕອບແບບປະຕິເສດວ່າຍັງບໍ່ເຄີຍ. ແລະ ເຮົາສັງເກດຢູ່ນີ້ ຫຼັງຈາກຄຳວ່າ đã ນີ້ຄືເຂົາເຈົ້າວ່າເນາະ, ເຮົາສາມາດຕື່ມຄຳວ່າ từng ໃສ່ກໍໄດ້ ຫຼືວ່າຄືຢູ່ປະໂຫຍກນີ້ ເຮົາສາມາດເວົ້າວ່າ Rồi, chị đã cưỡi nhiều lần rồi. ບໍ່ໃຊ້ຄຳວ່າຕຶງກະໄດ້ ຫຼືວ່າຈະໃຊ້ກະໄດ້. ບາດນີ້ພວກເຮົາໄປເບິ່ງການສົມທຽບເນາະ. ສົມທຽບຢູ່ນີ້ ຕົວຢ່າງຂໍ້ທີໜຶ່ງ Anh đã đi Nhật Bản bao giờ chưa? ກັບ Anh đã bao giờ đi Nhật Bản chưa? ສອງປະໂຫຍກນີ້ມັນຈະຕ່າງກັນໜ້ອຍໜຶ່ງ ແຕ່ຄວາມໝາຍມັນກໍຄືກັນເນາະ. ຕົວຢ່າງທີໜຶ່ງນີ້ແມ່ນ ຄຳວ່າ bao giờ ມັນຈະຢູ່ຕິດກັບຄຳວ່າ chưa ແລ້ວກໍໄປຢູ່ທ້າຍຄຳຖາມ. ປະໂຫຍກທີສອງແມ່ນຄຳວ່າ bao giờ ມັນຈະຢູ່ທາງຫຼັງຂອງຄຳວ່າ đã ແລະ ເຮົາມາເບິ່ງຢູ່ນີ້ເນາະ ຫຼັງຈາກຄຳວ່າ đã ຈະມີຄຳວ່າ đi ເຊິ່ງ đi ຢູ່ນີ້ຈະແມ່ນ động từ ແປວ່າໄປເນາະ ຈະແມ່ນຄຳກຳມະ. Bao giờ chưa ຈະໄປຕິດກັນຢູ່ທ້າຍປະໂຫຍກ. ຕົວຢ່າງຢູ່ລຸ່ມແມ່ນ Anh đã bao giờ đi Nhật Bản chưa? ຄຳວ່າ bao giờ ຢູ່ຕໍ່ໜ້າຂອງຄຳ động từ ຂອງຄຳກຳມະເຮົາ ແລ້ວຄຳວ່າ chưa ຈະຢູ່ທ້າຍປະໂຫຍກ. ຕົວຢ່າງທີສອງ Em đã bao giờ xem xiếc ở Lào chưa? ກັບ Em đã xem xiếc ở Lào bao giờ chưa? ສອງປະໂຫຍກນີ້ກໍຍັງແປວ່າ ນ້ອງເຄີຍເບິ່ງກາຍະສິນຢູ່ລາວແລ້ວບໍ່? ແລະ ເຮົາມາສັງເກດເບິ່ງປະໂຫຍກທີໜຶ່ງຢູ່ນີ້ ຄຳວ່າ bao giờ ຈະຢູ່ຕໍ່ໜ້າຂອງຄຳວ່າ xem ແລ້ວຄຳວ່າ chưa ຈະຢູ່ທ້າຍປະໂຫຍກ. ສ່ວນປະໂຫຍກນີ້ລະແມ່ນຄຳວ່າ xem ຈະຢູ່ທາງຫຼັງຂອງຄຳວ່າ đã ແລ້ວຄຳວ່າ bao giờ chưa ຈະໄປຕິດກັນຢູ່ທ້າຍຄຳຖາມ ຢູ່ທ້າຍປະໂຫຍກ. ຕົວຢ່າງທີສາມ Chị đã lần nào cưỡi voi chưa? ກັບ Chị đã cưỡi voi lần nào chưa? ສອງປະໂຫຍກນີ້ກໍຍັງແປວ່າ ເອື້ອຍເຄີຍຂີ່ຊ້າງແລ້ວບໍ່? ເນາະ. ແລ້ວເຮົາມາເບິ່ງຢູ່ນີ້ ຕົວຢ່າງຢູ່ເທິງນີ້ ຄຳວ່າ lần nào ຈະຢູ່ທາງໜ້າຂອງ động từ ແລ້ວຄຳວ່າ chưa ຈະແຍກໄປຢູ່ທ້າຍປະໂຫຍກ. ສ່ວນຕົວຢ່າງລຸ່ມນີ້ແມ່ນຄຳວ່າ cưỡi ຈະຢູ່ທາງຫຼັງຂອງຄຳວ່າ đã ແລ້ວ lần nào ກັບ chưa ຈະໄປຕິດກັນຢູ່ທ້າຍປະໂຫຍກ. ສັງເກດງ່າຍໆເບິ່ງ ຕົວຢ່າງທີໜຶ່ງ ມີສອງແບບ. ແບບທີໜຶ່ງ ຄຳວ່າ bao giờ chưa ໄປຕິດກັນຢູ່ທ້າຍປະໂຫຍກ ແລ້ວຄຳກຳມະ động từ ເຮົາຈະຕິດຄຳວ່າ đã. ແບບທີສອງ ຄຳວ່າ đã bao giờ ມາຕິດກັນຢູ່ກາງປະໂຫຍກແບບນີ້ ແລ້ວ đi ຄຳກຳມະຈະຢູ່ທາງຫຼັງຂອງຄຳວ່າ bao giờ, chưa ຈະຢືນຢູ່ທ້າຍປະໂຫຍກ. ຕົວຢ່າງທີສອງຄືກັນ, ຄຳວ່າ đã bao giờ ມາຕິດກັນ ແລ້ວຄຳກຳມະເຮົາຈະຢູ່ທາງຫຼັງຂອງຄຳວ່າ đã bao giờ, chưa ຈະຢູ່ທ້າຍປະໂຫຍກ. ແບບທີສອງແມ່ນ ຄຳກຳມະຈະຕິດຄຳວ່າ đã ແລ້ວຄຳວ່າ bao giờ chưa ຈະໄປຕິດກັນຢູ່ທ້າຍປະໂຫຍກ. ຕົວຢ່າງທີສາມ ຄຳວ່າ đã lần nào ຈະມາຕິດກັນຢູ່ກາງປະໂຫຍກແບບນີ້ ແລ້ວຄຳກຳມະຈະຢູ່ທາງຫຼັງຂອງຄຳວ່າ đã lần nào, ສ່ວນ chưa ຈະໄປຢູ່ທ້າຍປະໂຫຍກ. ຕົວຢ່າງຢູ່ລຸ່ມນີ້ແມ່ນ ຄຳວ່າ động từ ກຳມະເຮົານີ້ຈະຕິດຄຳວ່າ đã ແລ້ວ lần nào chưa ກໍຈະໄປຕິດກັນຢູ່ທ້າຍປະໂຫຍກແບບນີ້. ແລະ ເປັນແນວໃດທຸກໆຄົນ ເຂົ້າໃຈແລ້ວບໍ່? ຫວັງວ່າຜ່ານວິດີໂອອະທິບາຍວິທີການນຳໃຊ້ໂຄງສ້າງທີ່ໃຊ້ຖາມເຖິງປະສົບການໃນອະດີດນີ້ ທຸກໆຄົນບໍ່ເຂົ້າໃຈຫຼາຍກໍເຂົ້າໃຈໜ້ອຍແລ້ວເນາະ. ແລ້ວສຳລັບທ່ານໃດທີ່ຍັງບໍ່ທັນເຂົ້າໃຈ ກໍຢ່າລືມຄອມເມັນລົງໃຕ້ຄລິບວິດີໂອນີ້ຂອງອາຈານ. ອາຈານຈະມາອະທິບາຍເພີ່ມເຕີມໃຫ້ທຸກໆຄົນເດີ້. ແລະ ອີກຢ່າງ, ຖ້າທ່ານໃດຢາກຮຽນພາສາຫວຽດໂດຍບໍ່ໄດ້ເສຍຄ່າ, ກໍສາມາດເຂົ້າໄປຮຽນໄດ້ທີ່ເວັບໄຊ phasaviet.com ຂອງພວກເຮົາເດີ້. ຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້, Xin chào, ສະບາຍດີ.